ເອົາ ພີ່ນ້ອງເອີຍເນາະ ໂທ້ ໃຜເດ້ມັນ ຍ່າງດອງແດງດອງແດງມາແຕ່ນາບໍ່ ຫຼືວ່າຈັ່ງໃດ ມາຍຸງມາຍ້ວຍ ມາຕຸ້ມມາຕ້ວຍມາຢູ່ ຍາຍນີ້ກໍແຕ່ເກົ່ານີ້ມາແຕ່ນາ ພີ່ນ້ອງເອີຍ ແບບນີ້ ໃຜຊິຍ່າງກະທຸຍກະທຸຍນີ້ກັບນ້ອງໄປຂາຍຫຍັງເດ້ນີ້ ອັນນີ້ມີຫຍັງ ຂອດຫຍັງອັນນີ້ເນາະ ພີ່ນ້ອງເອີຍ ໂທ້ ໂອ້ຍ ເອົ້າ ສະບາຍດີ ສະບາຍດີ ເອົາ ນ້ອງຈັນຕົວນີ້ ໂດຍ ໄປຂາຍຫຍັງນະ? ໄປຂາຍໜໍ່ໄມ້ ໄປຂາຍໜໍ່ໄມ້ ໂດຍ ໄປຂາຍຢູ່ໃສ? ຢູ່ຫ້ວຍເວົ້າແຖວບ້ານໄງ ບໍ່? ໂດຍ ຍ່າງໄປ ໂດຍ ໄປກັບໃຜນະ? ໄປກັບຫຼານ ເຮີ້ຍ ມັນຄືບໍ່ມີເກີບຫຼານກໍໄດ້ລູກ ແຕ່ວ່າໃສ່ ໂອ້ຍເນາະ ພີ່ນ້ອງເອີຍ ດຽວໆໆ ແປັບໜຶ່ງ ມາເຈາະລົດກ່ອນ ພີ່ນ້ອງເອີຍ ໃສ່ຕົນແທ້ ເອີຍເນາະ ໄປຫາ ໄປຂາຍໜໍ່ໄມ້ບໍ? ໂອ້ຍ ດຽວມາພີ້ກ່ອນ ອໍ ຍາຍນີ້ໄປຂາຍຫຍັງຊັ້ນນະ? ມາແຕ່ນາ ເຂົາໄປຂາຍແລ້ວ ຮະ? ບໍ່ໄດ້ຂາຍຫຍັງ ໄປເຂົ້າມາແຕ່ນາ ເອົາ ບໍ່ໄດ້ມານຳກັນບໍ? ບໍ່ ໂອ້ ມາເຈີເພິ່ນນ້ອງຈັນຂາຍໜໍ່ໄມ້ ພີ່ນ້ອງ ມາແຕ່ນາ ຄືມາແຕ່ເວັນແທ້ ມາແຕ່ນາກໍໄດ້ ໂອ້ ຜູ້ນາໂຄໄປເບິ່ງເຂົາ ມັນເປັນຕາລູກເອີຍ ບໍ່? ເຂົານະ ໂອ້ຍເນາະ ມາຂາຍໜໍ່ໄມ້ຕິ ໂອ້ ມາພີ້ມາໂຮມກ່ອນ ມາເບິ່ງໂຮມກ່ອນ ພີ່ນ້ອງເນາະ ຍາຍເພິ່ນເມືອແຕ່ນານັ້ນເນາະ ໂອເຄ ໂອເຄ ໂອ້ຍ ພີ່ນ້ອງເອີຍເນາະ ໂຕ ສະບາຍດີອີກຮອບເດີນ້ອງເດີ ສະບາຍດີບັກຫຼ້າ ເອົາມືດູ ໂອ້ ຊື່ຫຍັງ ເຈົ້າຊື່ຫຍັງ? ນັ່ງລົງກ່ອນ ນັ່ງຄຸຍກັນກ່ອນ ເຈົ້າຊື່ຫຍັງລູກ? ຊື່ໄກ່ ຫຼານໃຊ່ບໍ່? ໂດຍ ໄປຫາຢູ່ໃສໜໍ່ໄມ້? ໄປຫາຢູ່ດົງໄພ ເຈົ້າອາບັງ ອາບັງ ອາບັງໃນໜໍ່ໄມ້ເດ້ເນາະ ໂດຍ ນ້ອງຈັນ ພີ່ນ້ອງເອີຍ ນ້ອງຈັນ ຜູ້ທີ່ເຮົາໄປຫາເພິ່ນມື້ນັ້ນວ່າ ແມ່ປ່ວຍຫັ້ນແຫຼະ ພີ່ນ້ອງເອີຍເນາະ ຄືມື້ນີ້ເຫັນເພິ່ນຍ່າງໄປຂາຍໜໍ່ໄມ້ ແມ່ນ ຊິໄປຂາຍຢູ່ໃສ? ເລາະແຖວບ້ານ ຖົງກ່ອນລູກ ຖົງເທົ່າໃດນະ? ຖົງ 10,000 ອີ່ຕົນເດ້ ພີ່ນ້ອງເອີຍເນາະ ເຮັດເງິນໄປເຮັດອີ່ສັງ ມັນແດດ ຕາກແດດຕາກໃນມາໄປຂາຍໜໍ່ໄມ້ ໂອ້ ໄປຊື້ຢາໃຫ້ແມ່ ບໍ່? ໂດຍ ແລ້ວຍັງບໍ່ໄຄຢູ່ບໍ່? ດຽວໆ ໜີບໄມ້ກ່ອນ ພີ່ນ້ອງເອີຍ ຍັງບໍ່ເຊົາຢູ່ແມ່ເພິ່ນກໍໄດ້ ແມ່ນ ນ້ອງຈັນທີ່ແມ່ລາວປ່ວຍມື້ນັ້ນແຫຼະ ລາວເປັນແນວໃດຢູ່ຕອນນີ້ກະ? ເຈັບຢູ່ ເຈັບ ໂດຍ ອີ່ຕົນເດ້ພີ່ນ້ອງ ແລ້ວກະຫາໜໍ່ໄມ້ ແລ້ວກະມື້ນັ້ນຄືໄປຂາຍຈິລໍເນາະ ໂດຍ ມື້ບໍ່ຕຽງເຈີກັບນ້ອງນິວນະ ໄປຂາຍຈິລໍ ພີ່ນ້ອງເອີຍ ກໍພໍໄດ້ເງິນໄປຊື້ຢາໃຫ້ແມ່ເລີຍ ໂດຍ ຍ່າງໄປບໍ່? ໂດຍ ປາດໂທ້ ໄກເຕີບບໍ່ຕອນນີ້ນ້ອງ ໝ່ອງໄປຂາຍເຄື່ອງ? ໄກເຕີບ ປາດ ພີ່ນ້ອງພາກັນຍ່າງໄປກັບຫຼານ ຫຼານກໍບໍ່ມີຮອດເກີບໃສ່ ໂດຍ ເປັນຕົ້ນເດ້ ພີ່ນ້ອງເອີຍ ກິນເຂົ້າກິນນ້ຳແລ້ວ ພາຫຼານກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ ອີ່ຕົນເດ້ ໂອ້ຍ ພີ່ນ້ອງເອີຍເນາະ ບໍ່ໄດ້ເຂົ້າໂຮງຮຽນບໍ່ລູກ? ອາຍຸຈັກປີລະ? ອາຍຸ 5 ປີ 5 ປີ ໂດຍ 5 ປີ ພີ່ນ້ອງເອີຍເນາະ ຊື່ຫຍັງເກາະວະ? ຊື່ໄກ່ ບ່າວໄກ່ ໂດຍ ເອີຍ ເນາະ ພີ່ນ້ອງເອີຍ ວ່າຊິເຂົ້າໄປຫານ້ອງເພິ່ນຢູ່ ພໍດີນ້ອງເພິ່ນອອກມາຂາຍໜໍ່ໄມ້ ເລື່ອງໜໍ່ໄມ້ໄລ່ ໂດຍ ໜໍ່ໄລ່ເນາະ ເຈົ້າຂອງບໍ່ໄດ້ກິນບໍ່ຊັ້ນ? ບໍ່ ພີ່ນ້ອງເອີຍ ເບິ່ງມືເພິ່ນ ເປັນຫຍັງອັນນັ້ນ? ຂຸດຈິລໍ ຂຸດຈິລໍ ແມ່ນ ອໍ ຂຸດຈິລໍແລ້ວມັນເປັນຈັ່ງໃດ? ຈິລໍກັດ ຄັນ ກົກໄມ້ ແຜ່ຮາກໄມ້ ເພື່ອຊິໄດ້ເງິນ ແມ່ນ ພີ່ນ້ອງເອີຍ ຊີ້ແຫຼະ ບໍ່ແມ່ນງ່າຍໆ ຄືສົມມຸດວ່າມື້ນີ້ໄປຫາໜໍ່ໄມ້ນີ້ກະແມ່ນມື້ໜ້ານີ້ກະຈະໄປຫາຈິລໍບໍ່? ໂດຍ. ຖ້າມື້ໃດໄປຫາໜໍ່ໄມ້ກໍຄືບໍ່ໄດ້ຂຸດຈິລໍບໍ່? ໂດຍ. ບາງທີກໍໄປຫາໝາກຂີ້ພວນ. ໝາກຂີ້ພວນ? ໂດຍ. ມັນຢູ່ໃນໃສໝາກຂີ້ພວນ? ຢູ່ແຖວດົງ. ເຂົ້າໄປດົງພຸ້ນ? ໂດຍ. ໄປກັບໃຜນະ? ໄປກັບນ້ອງ. ແລ້ວເອົາມາຂາຍບັດນີ້ຕິ? ໂດຍ. ອີ່ຕົນເດ້ພີ່ນ້ອງເອີຍເນາະ. ມັນກໍໄດ້ຂາຍຢູ່ບໍ່ໝາກຂີ້ພວນ? ໄດ້ຂາຍຢູ່. ດີ້ນລົນໄປຫານັ້ນນີ້ນີ້ ຢາກປົວແມ່ຫັ້ນບໍ່? ໂດຍ. ຊື້ຢາໃຫ້ແມ່. ຢາຫຍັງນ້ອງຊື້? ຢາຕ້ານເຊື້ອ. ຕ້ານເຊື້ອຊື່ໆນີ້? ໂດຍ. ພີ່ນ້ອງເອີຍເນາະ. ເພາະວ່າແມ່ເພິ່ນກໍປ່ວຍໜັກ ແລ້ວພໍໄດ້ຊື້ຢູ່ໃສ ຈະໄປຊື້ຢູ່ໃສບັດນີ້? ໄປຊື້ຢູ່ບ້ານຄຳນ້ອຍ. ມີຢູ່ຮ້ານຂາຍຢາບໍ່? ໂດຍ ມີຮ້ານຂາຍຢາ. ສົມມຸດວ່າຂາຍ ເຮົາຂາຍເບິດ ໜໍ່ໄມ້ເບິດນີ້ ຈຸບຢູ່ບໍ່? ພໍຢູ່ບໍ່? ຈຸບຢູ່ ປະມານສອງແຜງ. ສອງແຜງ. ໂດຍ. ລາວກິນທຸກມື້ບໍ່? ໂດຍ ກິນທຸກມື້ ເຊົ້າ ເພນ ແລ້ວກະແລງ. ຖ້າບໍ່ໄດ້ກິນເປັນແນວໃດ? ກະເຈັບ. ບໍ່? ໂດຍ. ຊ່າງວ່າແທ້ພີ່ນ້ອງເອີຍ ອີ່ຕົນເດ້. ເພື່ອຊິຫາເງິນໄດ້ແຕ່ລະບາດ ເນາະ ເພື່ອຊິຫາເງິນຫາຄຳໄດ້ໄປຊື້ຢາໃຫ້ແມ່. ໂດຍ. ຈັກເດືອນແລ້ວບໍ່ໄດ້ພາລາວໄປຫາໝໍ? ແມ່ນ້ອງ ຫຼາຍປີແລ້ວ. ຫຼາຍປີ? ໂດຍ. ອໍ ມັນກໍບໍ່ມີປານນັ້ນບໍ່ເນາະ? ບໍ່ມີ. ແຕ່ວ່າເຮົາໄປຫາຫຍັງມັນກໍບໍ່ພໍຊິໄດ້ເນາະ. ໂດຍ ແມ່ນ. ບໍ່ຕຽງເຂົ້າໄປຫາແມ່ລາວ ມື້ນັ້ນກໍຢູ່ໃນຖຽງນາ ໂອ້ຍ ໄດ້ຕົນແລ້ວ ລາວວ່າມັນເຈັບທໍລະມານ. ແລ້ວກິນເຂົ້າກິນນ້ຳໄດ້ຢູ່ບໍ່ຕອນນີ້ກໍໄດ້? ບາງທີກໍກິນໄດ້ ບາງທີກໍບໍ່ ບາງມື້ກໍບໍ່ໄດ້ກິນເລີຍ. ບໍ່? ໂດຍ ມັນເຈັບ. ເຈັບແລ້ວກໍບໍ່ໄດ້ກິນ. ອີ່ຕົນເດ້ເນາະ ຊ່າງເວົ້າຊ່າງວ່າ. ຍ່າງໄປຍ່າງມາແລ້ວບໍ່? ໂດຍ ແມ່ນ. ມື້ໃດເຈັບແຮງກໍບໍ່ໄດ້ລຸກ. ເຄີຍພາລາວໄປຫາໝໍຢູ່ແຕ່ກີ້ນີ້ຢູ່ໃສ? ຢູ່ສະຫວັນ. ແຕ່ກີ້ຄ່າລົດມັນບໍ່ໄດ້ແພງ. ຄ່າລົດເທົ່າໃດ? ປະມານ 50-60 ນີ້ແຫຼະ. ນີ້ຄ່າລົດມັນແພງ ແລ້ວກໍບໍ່ໄດ້ໄປໜຶ່ງ. ລົງສະຫວັນນະເທົ່າໃດເດ? ເປັນ 150,000. ຄົນໜຶ່ງບໍ່? ຕໍ່ຄົນ? ໂດຍ. ຄົນໜຶ່ງ 150,000 ພີ່ນ້ອງເອີຍເນາະ ສອງຄົນກໍ 300,000. ຕັ້ງແຕ່ຕອນໄປຫາໝໍນັ້ນນະ ດີໄຄຢູ່ແມ່ນບໍ່? ໂດຍ. ແລ້ວບັດພໍຢຸດແລ້ວກະເຈັບ ເປັນອີກ? ໂດຍ ແມ່ນ. ຄລີນິກຫວຽດ ຄລີນິກຫຍັງເຄີຍພາໄປຢູ່ບໍ່? ບໍ່ເຄີຍ. ເພາະມັນແພງຄືວ່ານະ. ໂດຍ ຄລີນິກຫວຽດ ແມ່ນ ແຕ່ເກົ່າ ເປັນຫຍັງເນາະ. ກິນບໍ່ຫຼາຍຂະໜົມ ຊິກິນ. ຖຽງລາວຢູ່ໃສ? ເຮືອນລາວຢູ່ໃສ? ຢູ່ນານຳນ້ອງ ບ້ານ ຄຳນ້ອຍ. ແລ້ວມາ ພໍ່ລາວມາຝາກນຳນ້ອງ. ອ້າວ ເພິ່ນໄປໃສຊະ? ຄອບຄົວເພິ່ນໄປໃສ? ໄປລົກຫຍ້າເຂົ້າ. ປາດໂທ້ ພີ່ນ້ອງເອີຍ ເຮັດແນວໃດບາດນີ້? ຢາກໄດ້ເງິນໄປຊື້ຢາໃຫ້ແມ່. ຢູ່ພຸ້ນບໍ່ມີບໍ່ ຮ້ານຂາຍຢາ? ບໍ່ມີ. ໂອ້ຍ ພີ່ນ້ອງເອີຍ ລົດເຂົ້າໄດ້ບໍ່ນານ້ອງ? ເຂົ້າໄດ້ແຕ່ລົດຈັກ. ເຂົ້າໄດ້ແຕ່ລົດຈັກ. ໂດຍ. ລົດນີ້ເຂົ້າບໍ່ໄດ້ເລີຍ? ໂດຍ. ເຮັດໄດ້ໃດ ເຂົ້າໄປບໍ່ຮອດຈັກເທື່ອໄດ້ເນາະ. ໂດຍ. ອີ່ຕົນເດ້ພີ່ນ້ອງເອີຍ. ຢາກເຂົ້າໄປຫານ້ອງເພິ່ນຍາມໃດກໍຕ້ອງຍ່າງໄປນະ. ບັດສົມມຸດວ່າພາແມ່ນ້ອງ ສົມມຸດວ່ານ້ອງພາແມ່ໄປຫາໝໍ ໄປເຮັດແນວໃດ? ບໍ່ມີລົດ. ຍ່າງ. ພາລາວຍ່າງອອກມາ? ໂດຍ. ອໍ ອັນນີ້ກໍໄດ້ ໂພດໂພ. ອີ່ຕົນເດ້ພີ່ນ້ອງ ຄືເປັນອັນນີ້ຄົນເຮົາ. ອັນນີ້ຫຼານ ໂດຍ ພີ່ນ້ອງເນາະ. ຢາກໄດ້ເງິນໄປຊື້ຢາໃຫ້ແມ່ ຍ່າງມາແຕ່ພຸ້ນ ຖຽງໄຮ່ຖຽງນາເພິ່ນຢູ່ພຸ້ນ ພີ່ນ້ອງເອີຍເນາະ. ພຸ້ນ ພຸ້ນໃດ໋ ບໍ່ແມ່ນດັງໂຕນີ້ ພຸ້ນ ຂ້າມຫ້ວຍໄປພຸ້ນ ໄກເຕີບ. ເພື່ອຊິໄປ ເພື່ອຊິມາ. ລາວເຮັດແນວໃດຢູ່ຕອນນີ້ ແມ່ນ້ອງ? ນອນຢູ່. ປວດເຈັບ. ເຈັບຕອນນີ້ຫັ້ນນະ? ໂດຍ. ອີ່ຕົນເດ້ພີ່ນ້ອງເນາະ. ໂອ້ຍ ໄປ ດຽວຊິຊື້ໜໍ່ໄມ້ຊ່ອຍ ແລ້ວກະໄດ້ພໍໄດ້ໃຫ້ນ້ອງເພິ່ນ ໂດຍ ໄປຊື້ຫືດຊື້ຢາໃຫ້ແມ່. ພີ່ນ້ອງເອີຍເນາະ ອີ່ຕົນເດ້ພວກຫຼ້າ. ເບິດເທົ່າໃດໜໍ່ໄມ້ຫັ້ນ? ໄລ່ເບິ່ງດູ ຈັກພັນ? 50. 50 ພັນ. ໂດຍ. ຢາແພງເທົ່າໃດຢາ? ແພງ 20. ແພງ 20 ພັນ. ໂດຍ. ຂາຍເບິດນີ້ໄດ້ 50 ພັນ. ໂດຍ. ໄປຊື້ຢາໃຫ້ແມ່ໄດ້ຈັກແຜງ? ໄດ້ສອງແຜງ. ສອງແຜງ. ໂດຍ. ພໍດີຈຸບເລີຍບໍ່ ຫຼືວ່າເຫຼືອ? ເຫຼືອ 10 ພັນ. ເຫຼືອ 10 ພັນ. ໂດຍ. ໄປຊື້ກິນຫຍັງ? ຊື້ນ້ຳ. ຊື້ນ້ຳ ອີ່ຕົນເດ້. ໂອ້ຍ ພີ່ນ້ອງເອີຍ ໄປຊື້ນ້ຳວ່າຊັ້ນ. ໂອ້ຍເນາະ ເອົາ ອ້າຍຊິໃຫ້ 100,000 ເລີຍ. ໂດຍ. ໂດຍ ເອົາ ຂອບໃຈເດີ. ໂດຍ ພີ່ນ້ອງນີ້ເນາະ ພໍໄດ້ໄປຊື້ຊື້ຢາໃຫ້ແມ່ກິນ. ໂດຍ. ພີ່ນ້ອງເອີຍ ຊິຍ່າງເມືອບໍ່ບັດນີ້? ແມ່ນ. ຍ່າງໄປ. ເອີຍ ອີ່ຕົນເດ້. ດຽວຊິເອົາອັນຂະໜົມໃຫ້ເພິ່ນກ່ອນ ຄາວໜຶ່ງ. ພີ່ນ້ອງເອີຍເນາະ ດຽວບໍ່ຕຽງອັນ ດຽວຊິເອົາອັນນີ້ມາຝາກແມ່ນ້ອງແດ່. ນັ່ງລົງເບິ່ງລະ. ໂອ້ຍ ຕົນເດ້ພີ່ນ້ອງເອີຍເນາະ. ກິນບໍ່ນີ້? ກິນບໍ່? ກິນ. ໄດ້ກິນບໍ່? ນີ້ໆໆໆ ນີ້ ພີ່ນ້ອງ ແຕ່ວ່າຊື້ມາອັນແກະໃຫ້ນ້ອງກິນນີ້ຈັກອັນໜຶ່ງ ອັນນົມ. ຊື້ຂະໜົມຫຼາຍຢ່າງຢູ່ ກັບນົມໄປຝາກແມ່ເພິ່ນແຫຼະ ພໍໄດ້ກິນ ມີເຫື່ອມີແຮງ. ໄປ ຊິເຫຼືອໄປໃຫ້ສູ່ແມ່ກິນເດີ. ໂດຍ. ໄປໃຫ້ລາວກິນ ພໍໄດ້ມີເຫື່ອມີແຮງ ພີ່ນ້ອງເອີຍ. ອີ່ຕົນນ້ອງເພິ່ນ ຄືຊິເປັນຕາຫິວ ໄປກັບຫຼານ. ພາກັນຍ່າງຕາກແດດນີ້ແຫຼະບໍ? ໂດຍ. ສົມມຸດວ່າມັນບໍ່ໄດ້ຂາຍບໍ່ເບິດເຮັດຈັ່ງໃດ? ເອົາເມືອ. ເອົາເມືອຄືເກົ່າ. ໂດຍ. ຍ່າງລົບໄປລົບມາ ໄປຫາກໍຍາກແລ້ວໄດ໋ພີ່ນ້ອງເອີຍ ໄປຫາວ່າຍາກແລ້ວ ໄປຂາຍຍັງຍາກອີກ. ຈັກຊິເຮັດແນວໃດ. ໂອ້ຍ ຊີວິດກໍລັນທົດແຮງອີ່ຫຼີເນາະ. ຖ້າອ້າຍຊິໄປສົ່ງຮອດໜ້ານີ້ ບໍ່ມີທາງໄປບໍ? ໂດຍ. ທາງພຸ້ນເຂົ້າບໍ່ໄດ້ບໍ ທາງພຸ້ນ? ເຂົ້າກໍຂີ້ດິນລົ້ມ. ລົ້ມ. ໂດຍ. ມັນໄປຮອດໃສ? ມັນຮອດແຕ່ເຄິ່ງທາງ. ຮອດແຕ່ເຄິ່ງທາງ. ແມ່ນ. ລົ້ມແຮງບໍ? ໂດຍ. ພຽງບໍ່ຫົວເຂົ່າ? ກັບພຽງ. ລົດໄຖເຂົ້າໄປໄດ້ບໍ? ໄປບໍ່ໄດ້. ລົດໄຖກໍໄປບໍ່ໄດ້. ໂດຍ. ໂອ້ຍ ໃຫ້ນ້າສາວກິນອີກ. ເຮັດໄດ້ຊະພີ່ນ້ອງເອີຍ. ມີແຕ່ວ່າຕຽງຊິໄປສົ່ງຮອດນີ້ແຫຼະ ຮອດໝ່ອງທີ່ມັນສຸດລົດນີ້ກໍຍ່າງໄປຕໍ່ເດີ. ໂດຍ. ອີ່ຕົນນ້ອງເພິ່ນເດ້ພີ່ນ້ອງເອີຍເນາະ. ເອີຍ ເອົາ ສູ້ໆເດີນ້ອງເດີ. ໂດຍ. ຮັກສາແມ່ ໃຫ້ດີໃຫ້ເຊົາໄວໆ ພີ່ນ້ອງເອີຍ. ອີ່ຕົນນ້ອງເພິ່ນຈັກຊິເຮັດແນວໃດ. ໂອ້ຍເນາະ. ໄປ ໄປບັກຫຼ້າ ແລ້ວບ່າວຊິໄປສົ່ງ ພີ່ນ້ອງເອີຍເນາະ ຊິໄປສົ່ງຮອດທາງສຸດຫັ້ນນະ ມັນໄປບໍ່ໄດ້ ດຽວໃຫ້ນ້ອງເພິ່ນຍ່າງໄປຕໍ່ ເພາະມັນໄກ ທາງພຸ້ນກໍໄປບໍ່ໄດ້ເນາະ. ໂດຍ. ດິນຫຼົ່ມ. ມັນເປັນແບບດິນດາກບໍ່? ຂີ້ດິນ ແບບຂີ້ດິນຊາຍນີ້ແຫຼະ ແຕ່ມັນຫຼົ່ມ. ລົດໄຖລົດຫຍັງກໍບໍ່ໄດ້ທ່ຽວ? ໂດຍ. ຫຼືວ່າມີລົດໄປຢູ່ບໍ່? ເຂົາບືນໄປກໍໄດ້ຢູ່. ບືນໄປອີ່ຫຼີໂລເນາະ. ໂດຍ. ພີ່ນ້ອງເອີຍ ທາງກວ້າງບໍ່? ກໍບໍ່ໄດ້ກວ້າງປານໃດ ເປັນດົງເປັນດອນ. ເປັນດອນໄປອີກ. ໂດຍ. ຊິເຮັດແນວໃດພີ່ນ້ອງເອີຍເນາະ. ຄົນເຈັບຄົນປ່ວຍແຫຼະ ໄປບໍ່ໄດ້ແຫຼະ ຄືວ່າແຫຼະ. ໄປ ສາມີ ແຕ່ດຽວຊິໄປສົ່ງນ້ອງເພິ່ນຢູ່ນີ້ແຫຼະ ໃຫ້ນ້ອງເພິ່ນຍ່າງໄປຕໍ່. ໂດຍ ໄປ ເອົາໃສ່ຫຼັງລົດໃຫ້ອ້າຍຫັ້ນ ໜໍ່ໄມ້ຫັ້ນ ພີ່ນ້ອງເອີຍ. ໄປ ໄປເນາະ ໄປສົ່ງນ້ອງເພິ່ນກ່ອນ ໜໍ່ໄມ້ເອົາໃສ່ຂ້າງຫຼັງຫັ້ນລະ. ຕົ້ນເດ້ ຂຶ້ນ ໄປ ໄປ ຂຶ້ນ ຂຶ້ນ ຂຶ້ນ. ໄດ້ແລ້ວສອງຄົນມື້ນີ້ ພາເດັກນ້ອຍໄປຂາຍກັນ. ໄດ້ແລ້ວ ໄດ້ແລ້ວ ເພິ່ນຢ້ານເດ້ ນ້ອງໆເພິ່ນຢ້ານ. ໄດ້ແລ້ວ ໄດ້ສອງຄົນລະ ພາໄປຂາຍກັນເດີ. ໄປ ນັ່ງດີ ໆ. ນີ້ ໄດ້ເດັກນ້ອຍສອງຄົນແລ້ວ ໄດ້ໄປຂາຍ ໄດ້ເງິນເຕີມນ້ຳມັນແລ້ວ. ຮຽບຮ້ອຍ. ບໍ່ ຢ້ານບໍ່? ຢ້ານບໍ່? ຢ້ານກໍບໍ່? ຢ້ານ. ຢ້ານຂ້ອຍຫຍັງ? ເພິ່ນຢ້ານເດ້ພີ່ນ້ອງ. ໄປ ໄປ ໄປສົ່ງເພິ່ນກ່ອນ. ໄປ ພີ່ນ້ອງເນາະ ໄປເບິ່ງກ່ອນ ນາສາວຈັນກາງໂກບ. ໂອ້ ນີ້ເດ້ພີ່ນ້ອງເນາະ ທາງລົງໄຮ່ລົງນາ. ໂອ້ ອັນຕະລາຍເຕີບ. ໄປໄດ້ແຕ່ລົດຈັກນະ ສ່ວນຫຼາຍບໍ່ເນາະ? ໂດຍ. ລົດຈັກເຂົາທ່ຽວພີ່ນ້ອງ. ແມ່ນ. ລົດໃຫຍ່ນີ້ໄປບໍ່ໄດ້. ໂອ້ຍ ມັນຊິມີອີກທາງໜຶ່ງ ນ້ອງເພິ່ນວ່າລັດໄປພຸ້ນ. ເຂົ້າໄປຕອນນັ້ນຈະໄປໄດ້ແຕ່ຍາມແລ້ງບໍ່? ໂດຍ. ໂອ້ ຕາຍແລ້ວ ເປັນຈັ່ງໃດ? ອຶບ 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 ອຶບ. ມື້ວານນີ້ກໍທັງນ້ອງນິວກັບນ້ອງເມກບໍ່ມາຫາ ໃຄຢູ່ ຂີ່ລົດຈັກມາ ໄປຮອດເລີຍພີ່ນ້ອງເອີຍ. ໄປ ໄປ ອຶບ ອຶບ ອຶບ. ໄປ ໄປ ໄປ. ຝົນຕົກຊ້ຳ ປ້າດ ເປື້ອນ ເປື້ອນ ພີ່ນ້ອງເອີຍເນາະ. ໄປ ໄປ. ນີ້ແຫຼະ ສຸດແຕ່ສ່ຳນີ້. ພຸ້ນ ພຸ້ນ ບັດນີ້ໃຫ້ນ້ອງເພິ່ນຍ່າງໄປຕໍ່. ໄປ ພີ່ນ້ອງເອີຍ. ດຽວໆ ຢ່າເພິ່ງ ຢ່າເພິ່ງ. ພີ່ນ້ອງເອີຍ ຫຼອດໄຟເອົາໄວ້ໄປໄຕ້ ໃຫ້ເພິ່ນຕໍ່ໄຕ້ຢູ່ນາເດີ. ໂດຍ. ເພາະນາເພິ່ນ ຂອບໃຈ ເພິ່ນໄດ້ຮຸ່ງ. ໄປ ໄປ ສາຍມາສົ່ງຊ່ຳນີ້ເດີ. ໂດຍ. ໂອເຄ ສະບາຍດີເດີນ້ອງເດີ. ເດີນທາງປອດໄພ. ໄປພີ່ນ້ອງ ພຸ້ນ ເຂົ້າໃນພຸ້ນ ລົດກໍໄປບໍ່ຮອດ ໄປບໍ່ໄດ້ ມີແຕ່ລົດຈັກຂ້າມຫ້ວຍຂ້າມຮ່ອງໄປ. ໄປຊື້ອັນໜໍ່ໄມ້ຊ່ອຍນ້ອງຈັນ ສາວຈັນ ຫາເງິນລ້ຽງແມ່ ຫາເງິນຊື້ຢາໃຫ້ແມ່ວ່າຊັ້ນ. ອີ່ຕົນນ້ອງເພິ່ນຢູ່ໃດ໋ ພີ່ນ້ອງເນາະ. ຍ່າງໄປຊັ້ນແຫຼະ ຫຼົບໄປຫຼົບມາ ຫຼົບໄປຫຼົບມາ ບໍ່ຕຽງໃຫ້ເພິ່ນ 100,000 ພີ່ນ້ອງເອີຍ. ແຕ່ວ່າບໍ່ຕຽງກໍຊິ ຊິເຂົ້າໄປຫາເພິ່ນຢູ່ ມື້ນີ້ກໍຕັ້ງໃຈວ່າຊິມາຫາເພິ່ນນັ້ນແຫຼະ. ເລັວໆ. ລືມໄມພີ່ນ້ອງ ໄມນຳນ້ອງຈັນເນາະ. ໄປ ມີແຕ່ບ່າວຕຽງກະດຽວຊິຕາມຫຼັງເຂົ້າໄປຫາເພິ່ນ ແຕ່ວ່າເຮົາບໍ່ໄດ້ບອກນະພີ່ນ້ອງ ມີແນວເຊີໄພເພິ່ນຢູ່ພີ່ນ້ອງເນາະ. ມື້ນີ້ດຽວໄປຕິດຕາມຊົມຄລິບໜ້ານະພີ່ນ້ອງເນາະ. ເຮົາກະຊິເຂົ້າໄປຫາເພິ່ນເນາະ ເພາະວ່າມີຜູ້ໃຫຍ່ຊ່ອຍໃນເລື່ອງຄ່າຮັກສາແມ່ເພິ່ນນະພີ່ນ້ອງເນາະ. ໄປ ດຽວຕໍ່ຄລິບໜ້າ ດຽວບ່າວຕຽງຊິຕຽມເຄື່ອງຕຽມຂອງ ກໍດຽວຊິຕາມເຂົ້າໄປ ໃຫ້ນ້ອງເພິ່ນໄປຮອດຖຽງ ແລ້ວບ່າວຕຽງຊິນຳເຂົ້າໄປນຳຫຼັງ ເພາະວ່າໄກເຕີບນະພີ່ນ້ອງເນາະ. ພັກຊົມເມື່ອຍກ່ອນ ເມື່ອຍເຕີບແລ້ວ ເຂົ້າໄປໃນເພິ່ນກໍໄດ້. ຢູ່ດີມີແຮງເບິດສູ່ຜູ້ສູ່ຄົນ ຈະໄດ້ກະຮັກແພງກັນຄືເກົ່າພີ່ນ້ອງເອີຍ ພີ່ນ້ອງເນາະ. ອີກບໍ່ກີ່ມື້ບ່າວຕຽງກໍຊິເດີນທາງໄປຊ່ອຍໄພນ້ຳຖ້ວມ ແຕ່ວ່າຊ່ອຍທາງເພິ່ນນີ້ກ່ອນ ແນວໃດກໍຈັ່ງວ່າກັນຕໍ່ EP ຕໍ່ໄປເນາະ. ສຳລັບມື້ນີ້ກໍຂໍໂຕລາລົງສ່ຳນີ້ກ່ອນ ຂອບມຸກຂອບໃຈຫຼາຍໆ FC ເບິດສູ່ຜູ້ສູ່ຄົນ ທີ່ຕິດຕາມ ແລະກໍຮັກແພງ ຢູ່ດີມີແຮງພີ່ນ້ອງເອີຍ. ເຮົາກໍຊິບໍ່ໄດ້ໃຫ້ເຫັນໜ້າ ຊ່ວງນີ້ກໍປິດອຳພາງໃບໜ້າໄວ້ກ່ອນ AI ເພິ່ນຕວດຈັບເນາະ ກະພັກກ່ອນສັກຄາວຈັກໃດພີ່ນ້ອງເອີຍ. ມີແຕ່ມື້ໜ້າພາໃໝ່ກະ ຖ້າມັນວິດກຳວິດເວນກະຈັ່ງຊິໃຫ້ເຫັນໜ້າ. ຕອນນີ້ເພິ່ນຍັງຕາມຈອງກຳຈອງເວນຢູ່ພີ່ນ້ອງເອີຍ. ນີ້ແຫຼະຊີວິດຄົນເຮົາເນາະ. ເພິ່ນກະດີ້ນລົນເພື່ອຊິໄດ້ເງິນໄດ້ຄຳ ຕ້ອງຍ່າງ ບໍ່ແມ່ນງ່າຍໆ ໂທ້ ເນາະ. ສຳລັບມື້ນີ້ບ່າວຕຽງຂໍຕົວຈົບຄລິບໄວ້ພຽງເທົ່ານີ້ກ່ອນ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ ຕໍ່ກັນ EP ໜ້າ ບາຍບາຍ.